ອົງສຸດທ້າຍເນາະ ເຈົ້າຊີວິດອົງສຸດທ້າຍທີ່ເຄີຍປະທັບຢູ່ວັງແຫ່ງນີ້ ກໍຄືເຈົ້າຊີວິດ ສີສະຫວ່າງວັດທະນາເນາະ ຈົນຮອດປີ ຄ.ສ. 1975 ຫຼັງຈາກທີ່ລາວເຮົາມີການປ່ຽນແປງລະບອບການປົກຄອງຈາກລາຊາທິປະໄຕມາເປັນ ໂຕນີ້ໜ້າຈະເປັນວັດທີ່ເກົ່າແກ່ທີ່ສຸດເລີຍໃນຫຼວງພະບາງນີ້ ຄືສ້າງຂຶ້ນແຕ່ສະໄໝພະເຈົ້າສຸລິຍະເສດຖາທິລາດເນາະ ປີ ຄ.ສ. 1560 ພຸ້ນເນາະ. ຕອນນີ້ກໍແຂ່ງກັບເວລາ ເນື່ອງຈາກວ່າຝົນມັນຊິມາ ແລ້ວກໍເຮົາບໍ່ມີເວລາພໍນະ ມື້ອື່ນຕອນເຊົ້າປະມານ ໄຮໄລ້ອີກຈຸດໜຶ່ງທີ່ມາຫຼວງພະບາງຕ້ອງບໍ່ພາດ ກໍຄືບ່ອນຖ່າຍຮູບງາມໆຈາກວັດຊຽງທອງເນາະ. ນີ້ ຖ້າຜູ້ໃດມາຮອດທີ່ ຜູ້ໃດທີ່ວ່າ ມາຮອດຫຼວງພະບາງ ມາຖ່າຍຮູບຢູ່ນີ້ກໍຄືບໍ່ໄດ້ຮອດຫຼວງພະບາງເລີຍ. ຄືຕອນນີ້ເຮົາເກີດບັນຫາໜ້ອຍໜຶ່ງ ກໍຄືອອກຕົມເນາະ ແພ້ກົ້ງ ໂຄດບ້ານນອກເລີຍ ຄັນ. ນີ້ຄືຜູ້ເຖົ້າ ນີ້ຄືຜູ້ນາງ ມັນຈະມີອັນ ແບບວ່າຕຳນານເລື່ອງລາວຄວາມຮັກໃນເມື່ອກ່ອນຫັ້ນນະ. ບໍ່ແນ່ໃຈຄືກັນວ່າມັນເປັນແນວໃດເນາະ ລອງໄປຫາເບິ່ງໄດ້ ເລື່ອງລາວຄວາມຮັກຂອງຜູ້ເຖົ້າ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ເຮົາປັ່ນລົດຖີບຢູ່ທີ່ເມືອງຫຼວງພະບາງເດີ. ນີ້ມື້ທີສອງທີ່ເຮົາມາທ່ຽວຫຼວງພະບາງເນາະ ເຮົາມາຮອດແຕ່ມື້ວານແລ້ວ. ນີ້ ຕອນນີ້ໄປກັບສາວຄູ. ໂອ້ຍ ກຳລັງຊິໄປໃສ? ໄປວັດ ໄປວັດ ໄປພະລາຊະວັງກ່ອນ ໄປຖ່າຍຮູບເນາະ. ທີ່ຈິງເຮົາໄປແຕ່ມື້ເຊົ້າແລ້ວ ແຕ່ວ່າ ມື້ເຊົ້າເຂົາເຈົ້າປິດ ເຂົາປິດກ່ອນ. ເຮົາກຳລັງນັ່ງລົມກັນຢູ່ ກໍປິດກ່ອນແລ້ວ ກໍເລີຍວ່າບໍ່ທັນໄດ້ຖ່າຍຮູບເທື່ອ ເຮົາຊິໄປຖ່າຍຮູບກັນ. ຕອນນີ້ແມ່ນຫຍັງເກາະ ຈຸດໝາຍເນາະ ຈຸດທີ່ເຮົາຊິໄປຕອນແລກ ຈຸດແລກກໍຄືພະລາຊະວັງເກົ່າ ຫຼືວ່າຫໍພິພິທະພັນແຫ່ງຊາດຫຼວງພະບາງປັດຈຸບັນນີ້ເອງ. ໂອເຄ. ຮູ້ສຶກວ່າຝົນຊິຕົກເນາະ ທຸກຄົນເນາະ. ແມ່ນ. ທາດພູສີ ຍັງບໍ່ທັນໄດ້ຂຶ້ນໄປເທື່ອ. ຮູ້ສຶກວ່າຝົນຊິຕົກເດີ. ໄປ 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 ດຽວຊິພາໄປຖ່າຍຮູບກ່ອນ. ຫຼວງພະບາງ. ແມ່ນຫຍັງຄືໄວແທ້? ເຂົາຄືມາຂາຍເຄື່ອງໄວແທ້ວະ? ເຮົາຊິເຂົ້າໄປ ແມ່ນຫຍັງເກາະ ພະລາຊະວັງ. ບໍ່ແນ່ໃຈວ່າເຂົາກຽມປິດແລ້ວບໍ່? ຄືທີ່ຈິງເຮົາເຂົ້າມາແຕ່ມື້ເຊົ້ານີ້ແລ້ວເນາະ, ມື້ເຊົ້ານີ້ເຂົ້າມາ ແຕ່ວ່າເຮົາມາແບບວ່າອອກຊ້າໂພດ ອອກຊ້າກວ່າໝູ່ແລ້ວ ເຂົາປິດແລ້ວ ບໍ່ທັນໄດ້ຖ່າຍຮູບ ບໍ່ງາມຫັ້ນນະ ກໍເລີຍຕ້ອງເຂົ້າມາໃໝ່ອີກຮອບໜຶ່ງ. ຜູ້ໜຶ່ງ 5000 ກີບ ເຂົ້າມາຍັງອຸ່ນ Royal Place. ໂອ້ໂຫ ເບິ່ງແມ່ ງາມແຮງ. ນີ້ເດ້ ຮູບບ່ອນນີ້. ຕູ້ໄປ ດຽວຖ່າຍໃຫ້ພີ່ກ່ອນ. ຄືເຮົາໄດ້ແຊະໄປຫຼາຍຮູບເຕີບແລ້ວເນາະ ມີແຕ່ວ່າຕໍ່ໄປກໍເຮົາ ຄືເລື່ອງລາວປະຫວັດແມ່ນຫຍັງນີ້ ແນະນຳໃຫ້ໄປເບິ່ງທາງຊ່ອງຂອງອັນອາຄາຍາມີເນາະ ຂ້ອຍກໍໄດ້ເລົ່າໄປແບບວ່າຄ່າວໆໄປໜ້ອຍໜຶ່ງແລ້ວແມ່ນບໍ່ສາວຄູ? ແມ່ນ. ນ້ອງຢ່າລືມເຂົ້າໄປກົດຕິດຕາມເບິ່ງຊ່ອງຂອງອາຄາຍາມີໄດ້ ກ່ຽວກັບຄວາມເປັນມາ ຫຼືວ່າ ແລ້ວເຮົາຊິເວົ້າຄືນນິດໜຶ່ງ ຄືອົງສຸດທ້າຍເນາະ ເຈົ້າຊີວິດອົງສຸດທ້າຍທີ່ເຄີຍປະທັບຢູ່ວັງແຫ່ງນີ້ ກໍຄືເຈົ້າຊີວິດສີສະຫວ່າງວັດທະນາເນາະ ຈົນຮອດປີ ຄ.ສ. 1975 ຫຼັງຈາກທີ່ລາວເຮົາມີການປ່ຽນແປງລະບອບການປົກຄອງຈາກລາຊາທິປະໄຕມາເປັນແບບວ່າສັງຄົມນິຍົມເນາະ ຫຼືວ່າຄອມມູນິດເນາະ ງ່າຍໆເນາະທຸກຄົນ ກໍເລີຍເນາະ ເພິ່ນກໍສະຫຼະຕຳແໜ່ງ ສະຫຼະຖານະດອນສັກເນາະ ກາຍມາເປັນແບບວ່າສາມັນຊົນທຳມະດາເດີ ສຳລັບເຈົ້າຊີວິດສີສະຫວ່າງວັດທະນາເນາະ. ແລ້ວມາຮອດປີ ຄ.ສ. ເນາະ 1976 ເນາະ ເກີດມີບັນຫາແບບວ່າບໍ່ສະຫງົບນະ ຢູ່ລາວເຮົາເນາະ ຄືມີລາວນອກເນາະ ລາວທີ່ຢູ່ໜີໄປ ອອກໄປນອກປະເທດຫັ້ນນະ ມາກໍ່ຄວາມບໍ່ສະຫງົບເນາະ ແລ້ວກໍມີຄວາມເຊື່ອມໂຍງກັບເຈົ້າຊີວິດຢູ່ໃນນີ້ເນາະ ຕາມທີ່ເຂົາໃຫ້ເຫດຜົນມານະ ວ່າເຈົ້າຊີວິດ ຫຼືວ່າ ຄືເວົ້າງ່າຍໆ ຄືພວກເຊື້ອເຈົ້າທີ່ຢູ່ໃນວັງນີ້ ເປັນຜູ້ໜູນຫຼັງໃຫ້ອັນຄົນນອກນະມາກໍ່ຄວາມບໍ່ສະຫງົບ ຫຼືວ່າຫວັງຊິມາຍຶດປະເທດຄືນຫັ້ນນະທຸກຄົນ ກໍເລີຍວ່າ ເພິ່ນກໍໄດ້ເອົາເຈົ້າຊີວິດສີສະຫວ່າງວັດທະນາ ພ້ອມດ້ວຍກັບມະເຫສີຂອງເພິ່ນ ກໍຄືເຈົ້າຍິງຄຳຜຸຍ ບວກກັບເຈົ້າຟ້າໄຊ ເຈົ້າຟ້າໄຊວົງສະຫວ່າງເນາະ ເຈົ້າໄຊອົງອັນມົງກຸດລາຊະກຸມານຫັ້ນນະ ລູກຊາຍກົກຂອງເພິ່ນນະເນາະ ເອົາໄປສຳມະນາຢູ່ເມືອງວຽງໄຊ ຫຼືວ່າແຂວງຫົວພັນໃນປັດຈຸບັນນີ້ເນາະ ແລ້ວກໍຫາຍສາບສູນໄປເລີຍເນາະ ຈົນບໍ່ເຫັນຮອດບ່ອນຝັງສົບຂອງເພິ່ນນະ ທຸກມື້ນີ້ເນາະ. ອັນນີ້ກໍບໍ່ວ່າກັນເນາະ ອັນນີ້ກໍປະຫວັດສາດຂອງເຂົາເນາະ ເປັນຈັ່ງຊີ້ເນາະ ແຕ່ວ່າໃນປະຫວັດສາດຂອງລາວເຂົາບໍ່ສອນເນາະ ເຂົາບອກແຕ່ວ່າໄປເສຍຊີວິດຢູ່ພຸ້ນ ເຫດຜົນທີ່ເສຍເຂົາບໍ່ໄດ້ບອກເນາະ. ອັນນີ້ເຮົາເປັນກາງ ແລ້ວກໍເຮົາແບບວ່າອະທິບາຍກ່ຽວກັບປະມານນີ້ນະທຸກຄົນ. ໂອເຄ ເຮົາຊິໄປບ່ອນອື່ນຕໍ່ເນາະ ທຸກຄົນເນາະ. ແມ່ນ ໄປໃສ? ນັ້ນແຫຼະ ໄປໃສ? ໄປຍັງວັດຊຽງທອງເນາະ ເປັນວັດທີ່ເກົ່າແກ່ທີ່ສຸດທີ່ສ້າງຂຶ້ນມາແຕ່ປີດົນແລ້ວເນາະ ປະມານ 400-500 ປີ ສ້າງໂດຍພະເຈົ້າໄຊຍະເສດຖາທິລາດ. ດຽວເຈີກັນ ກຳລັງຊິໄປ. ຕອນນີ້ຮູ້ສຶກວ່າຝົນຊິຕົກນະ ມືດໆແລ້ວ ມືດໆໄວ້. ໂອ້ ແດດ. ແລ້ວກໍຕໍ່ໄປຄືຫຼາຍໆຄົນໄດ້ຍິນຄຳວ່າຫຼວງພະບາງ ຫຼວງພະບາງເນາະ ມາຈາກໃສ? ຄືຢູ່ດ້ານໃນໂຕນີ້ເນາະ ມັນຈະມີພະບາງເນາະ ພະບາງໂຕນີ້ເອົາມາຈາກ ແມ່ນຫຍັງເກາະ ກຳປູເຈຍ ລາຊະອານາຈັກກຳປູເຈຍໃນສະໄໝກ່ອນເນາະ ປີ 1300 ເທົ່າໃດໂຫ 1300 ປາຍໜ້ອຍໜຶ່ງຫັ້ນແຫຼະເນາະ. ເຈົ້າຟ້າງຸ່ມເພິ່ນໄປມີເມຍຢູ່ພຸ້ນ ກໍຄືເຈົ້າຟ້າງຸ່ມມະຫາລາດໃນເມື່ອກ່ອນເນາະ ຜູ້ທ້ອນໂຮມອານາຈັກລ້ານຊ້າງເປັນອັນໜຶ່ງອັນດຽວນະ ເຄີຍໄປເອົາເມຍລູກສາວຂອງເຈົ້າຊີວິດລາຊະອານາຈັກກຳປູເຈຍ ເພິ່ນກໍເລີຍວ່າເອົາ ແມ່ນຫຍັງເກາະ ເອົາອັນເມຍ ເອົາມະເຫສີມາປະທັບຢູ່ນະຄອນຫຼວງພະບາງນີ້ ແລ້ວກໍໄດ້ເຊີນເອົາພະບາງຢູ່ໃນນີ້ເນາະ ບໍ່ສາມາດເຂົ້າໄປໄທ ເພາະເຫັນເຂົາປິດຢູ່ ເຂົາບໍ່ໃຫ້ຖ່າຍ ໄດ້ເຊີນເອົາພະບາງໂຕນີ້ເນາະ ມາປະທັບຢູ່ນີ້. ຕ້ອງຍ້ອນເວລາກັບໄປໃນເມື່ອກ່ອນເນາະ ຄົນລາວເນາະ ຈະນັບຖືແບບວ່າຜີ ນັບຖືຜີສາງນາງໄຮ້ ບໍ່ໄດ້ຖືພຸດເດ້. ແຕ່ວ່າຫຼັງຈາກເຈົ້າຟ້າງຸ່ມກັບມາເນາະ ເພິ່ນກໍໄດ້ເອົາໂຕນີ້ມາ ແລ້ວກໍໄດ້ເອົາສາສະໜາພຸດເຂົ້າມາໃນລາວ ແຕ່ສະໄໝນັ້ນເນາະ ປີ 1300 ຄ.ສ. ເນາະ 1346 ໂອ້ 300 ປາຍໜ້ອຍໜຶ່ງເນາະ. ນີ້ທຸກຄົນ ນີ້ຄືທີ່ມາຄຳວ່າຫຼວງພະບາງເນາະ ຢູ່ໃນນີ້. ຊິເດີນທາງໄປໃສສາວຄູຕອນນີ້? ໄປ ວັດຊຽງທອງ. ໂອເຄ ຕ້ອງແຂ່ງກັບເວລາ ເນື່ອງຈາກວ່າຝົນມັນຊິມາ ແລ້ວກໍເຮົາບໍ່ມີເວລາພໍນະ. ມື້ອື່ນຕອນເຊົ້າປະມານ 9 ໂມງ ເຮົາຊິເດີນທາງກັບໄປຍັງອຸດົມໄຊ ແລ້ວກໍຕໍ່ໄປຍັງຫຼວງນ້ຳທາ ແລ້ວກໍບໍ່ແກ້ວເນາະເຮົາ. ແຕ່ວ່າພໍດີມີແຜນວັນທີ 6 ມີງານຢູ່ນາໝໍ້ ບ້ານຂ້ອຍເອງ ງານແຕ່ງຂອງໝູ່. ຫຼວງພະບາງເປັນບ້ານແບບວ່າເກົ່າແກ່ເດີເນາະ. ສ່ວນຫຼາຍເຈົ້າຂອງບ້ານກໍໜ້າຈະບໍ່ຢູ່ພີ້ແລ້ວແຫຼະທຸກຄົນ ເພິ່ນກໍໜີໄປໝົດເນາະ ຫຼັງອັນປ່ຽນແປງລະບອບການປົກຄອງຢູ່ລາວນະ ຖິ້ມແຕ່ເຮືອນໄວ້ນີ້ໄວ້ເນາະ. ຫຼັງໆມາກໍລັດຖະບານເພິ່ນ ໂອ້ຍ ນັ້ນ ຫຼັງໆມານີ້ລັດຖະບານກໍເຮັດມາເປັນແບບວ່າ ຊິວ່າຈັ່ງໃດ ເປັນພວກອັນບ້ານພັກໂຮງແຮມແມ່ນຫຍັງເນາະ ຫຼືວ່າເຮັດຂອງແບບວ່າທີ່ທຳການຕ່າງໆຂອງລັດຖະບານ. ເຈົ້ານີ້ໄປຖ່າຍຮູບນີ້. ຮະ? ຍັນເຈົ້ານີ້ໄປຖ່າຍຮູບນີ້. ເອີ ແປັບໜຶ່ງ ແປັບໜຶ່ງ. ໄປເຊົາແລ້ວ. ຮູບຊົງສະໄຕຝຣັ່ງ ຝຣັ່ງໜ້ອຍໜຶ່ງ ບວກກັບແບບວ່າລ້ານຊ້າງເນາະ. ເກົ່າແກ່ຫຼາຍຮ້ອຍປີ. ມາທາງຂ້າງແມ່ນບໍ່ຕ້ອງເຂົ້າໄປໃນແມ່. ຖະໜົນສີສະຫວ່າງວົງ. ເຮີ້ຍ ແຄມເດຊິຮອດ ພີ້ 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 ຢູ່ເບື້ອງຊ້າຍມື ພີ້ ພີ້. ຊຽງດົງ ຊຽງທອງ. ເບິ່ງລົດແມ່ ຄລາສສິກສຸດ ເຫັນສະໄໝຍຸກ 80 ເປັນເບັນບໍ? ງາກວຽວຫົວຈະຫຍັງອັນເນາະ ວັດງາກວຽວຫົວ ຄືມາງາ. ເອົາ ບໍ່ ມາບໍ່ຖືກທາງຕິ? ຮະ? ມາບໍ່ຖືກທາງຕິ? ມາຊຽງທອງ. ນີ້ໆໆ ເຂົ້າໄປ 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 ເຂົ້າໄປ. ລົດຖີບມາຫຍັງ ນີ້ທຸກຄົນ ໃນທີ່ສຸດເຮົາກໍມາຮອດແລ້ວເນາະ ວັດຊຽງທອງ ເມືອງຫຼວງພະບາງເດີ. ໂຕນີ້ໜ້າຈະເປັນວັດທີ່ເກົ່າແກ່ທີ່ສຸດເລີຍໃນຫຼວງພະບາງນີ້ເນາະ ຄືສ້າງຂຶ້ນແຕ່ສະໄໝພະເຈົ້າໄຊຍະເສດຖາທິລາດເນາະ ປີ ຄ.ສ. 1560 ພຸ້ນເນາະ. ຕອນນີ້ກໍ 2022 ແລ້ວ ຄິດຫຼາຍເບິ່ງ ຈັກຮ້ອຍປີ 400-500 ປີແລ້ວເນາະ. ນີ້ຍັງຄົງຫຼົງເຫຼືອ ແລ້ວກໍມັນຈະເປັນແບບວ່າສິລະປະ ແລະ ຫຼວງພະບາງແທ້ໆເດີ. ເບິ່ງອັນຮູບຊົງຫຼັງຄາເດີເນາະ ສວຍ ສວຍສົດງົດງາມ. ນີ້ລອດເຫຼືອມາເນາະ ບໍ່ຖືກທຳລາຍ ເກົ່າແກ່ແຮງອີ່ຫຼີເນາະ ຄ.ສ. 1560 ຖືກສ້າງຂຶ້ນ. ເປັນຈັ່ງໃດສາຄູ ເຫັນຄືໃນ ໃນຮູບ ໃນຮູບບໍ່? ໂອ້ ມືດເວີຍ ນີ້ເນາະ ດ້ານໃນ ຄັນຊິເຂົ້າໄປດ້ານໃນຕ້ອງນຸ່ງສິ້ນ ນຸ່ງສິ້ນເຂົ້າໄປ ແບບນີ້ໜ້າຈະບໍ່ໄດ້. ໄດ້ຢູ່ ອັນນີ້ສິ້ນເດ້ນີ້. ຊີ້ນຫຼວງພະບາງ. ເຄີຍມາແລ້ວແຫຼະ ປະມານ 3-4 ປີທີ່ແລ້ວເນາະ. ສວຍສົດງົດງາມ ເຮົາເວົ້າແຮງກໍບໍ່ໄດ້ ເກງໃຈ. ເຮົາຊິລອງຍ່າງອ້ອມໆເບິ່ງ. ນີ້ຄືຢ່າງທີ່ບອກໄປເນາະ ສິ່ງທີ່ມີມູນຄ່າທາງປະຫວັດສາດທີ່ສຸດເລີຍ. ໜ້າຈະບໍ່ສາມາດເຂົ້າໄປໃນ ຖ່າຍຮູບຢູ່ຂ້າງໃນໄດ້. ເບິ່ງຮູບສູງແມະ. ອາໂລ ທຳໄມສວຍງາມແບບນີ້? ນີ້ ງາມອີ່ຫຼີເນາະ ຕ້ອງບອກວ່າງາມອີ່ຫຼີ. ດູແພງມາກ. ຕອນນີ້ບັນຫາກໍຄືເຮົາອອກຕົມ ເພິ່ນວ່າປົດໝວກປົດເກີບ. ໂອ້ ມີພະຢູ່ໃນນີ້ ມືດ. Please take off your shoe. ວ່າກັນວ່າ ແບບວ່າຄົນສຳຄັນທາງປະຫວັດສາດເນາະ ເຂົາເກັບອັດຖິໄວ້ຢູ່ໃນນີ້ເດ້ທຸກຄົນ. ບໍ່ຮູ້ວ່າຢູ່ບ່ອນໃດ ເກັບກະດູກຫັ້ນນະ. ໂອ້ ເວົ້າແຮງບໍ່ໄດ້ ເກງໃຈເຂົາຢູ່ໃນວັດຢູ່ໃນວາ. ອໍ ນີ້ຫວາ? ດຽວຖ່າຍໃຫ້ເບິ່ງເປັນຫຍັງ. ໄຮໄລອີກຈຸດໜຶ່ງທີ່ມາຫຼວງພະບາງຕ້ອງບໍ່ພາດກໍຄືບ່ອນຖ່າຍຮູບງາມໆຈາກວັດຊຽງທອງເນາະ. ນີ້ ຖ້າຜູ້ໃດມາຮອດພີ້ ຜູ້ໃດທີ່ວ່າ ມາຮອດຫຼວງພະບາງ ມາຖ່າຍຮູບຢູ່ນີ້ກໍຄືບໍ່ໄດ້ຮອດຫຼວງພະບາງເດ້ທຸກຄົນ. ຕ້ອງໄດ້ມາຖ່າຍຮູບ. ນີ້ຄືຈຸດໄຮໄລຂອງວັດຊຽງທອງເນາະ. ຖ່າຍຮູບ. ໂອເຄ ໜ້າຈະໝົດແລ້ວແຫຼະ. ເຫັນເຂົາມາຖ່າຍສາລະຄະດີຢູ່ ໜ້າຈະເປັນສາລະຄະດີ. ໂອ້ ເກົ່າແກ່ເນາະ. ຄືໂຕນີ້ເນາະ ເຂົາທາສີຂຶ້ນໃໝ່ຊື່ໆ. ເຮົາເບິ່ງໂຕເກົ່າເນາະ ນີ້ເຫັນບໍ່ ພວກນີ້ເນາະ ເກົ່າແກ່ອີ່ຫຼີພີ່ນ້ອງ. ກໍຄິດໄດ້ວ່າ 500-600 ປີ ເນາະ. ຕັ້ງແຕ່ປີ ຄ.ສ. 1560 ຈົນຕົກມາຮອດດຽວນີ້ ສະໄໝພະເຈົ້າໄຊຍະເສດຖາທິລາດ. ຊິມາແບບນີ້ຈັ່ງໃດ? ຊິບໍ່ລືມຫຍັງຕິ? ບໍ່ລືມກອງຕິ? ຄືຖ້າມາຫຼວງພະບາງແລ້ວ ກໍຄືແບບວ່າມີບ່ອນທ່ຽວຫຼາຍແຮງຫັ້ນນະ. ສ່ວນຫຼາຍກໍຈະເປັນແບບວ່າເລື່ອງວັດທະນະທຳ ເລື່ອງປະຫວັດສາດອັນເກົ່າແກ່ຫຼາຍກວ່າເນາະ. ຄືເຂົາບໍ່ໄດ້ບອກລາຍລະອຽດ ບໍ່ແມ່ນນີ້ ພວກນີ້ນະ ຈະແມ່ນພວກເກັບອັດຖິຂອງຄົນສຳຄັນໆໃນປະຫວັດສາດນະ ກະດູກຫັ້ນນະ ເວົ້າງ່າຍໆເນາະ. ເຂົາໜ້າຈະເກັບໄວ້ໃນນີ້. ເຂົາທາສີຂຶ້ນໃໝ່. ສະບາຍດີຫຼວງພະບາງເດີ. ຕອນນີ້ເຮົາຢູ່ທີ່ວັດ ເບິ່ງອັນ ຕົ້ນອັນນີ້ ຕົ້ນກຸຫຼາບບໍ່? ບໍ່ປູ ແມ່ນບໍ່ ກຸຫຼາບບໍ່ນີ້? ຮະ? ບໍ່ແມ່ນ ຕົ້ນເຈ້ຍ. ໂອ້ ທຳໄມສວຍງາມແບບນີ້? ຄືເຂົ້າມາໃນວັດແລ້ວກໍເຮົາບໍ່ໄດ້ເວົ້າສຽງດັງຫຍັງ. ນີ້ ຢູ່ພີ້ງາມ ຢູ່ພີ້ໄທພີ້ໄປງາມ. ເບິ່ງ ຢູ່ເບິ່ງ ງາມອີ່ຫຼີ ງາມອີ່ຫຼີ. ຢາກໄປທາງໃດ? ໄປວັດອີກລະ. ວັດພູສີ. ພູສີ. ຜູ້ສີໜຶ່ງຕອນຂຶ້ນກ່ອນ. ມາ ລຽບແຄມຂອງ. ຊື້ນ້ຳວິຕາມິນເດີ. ບໍ່ພໍແລ້ວ. ເບິ່ງທ້ອງຟ້າໄໝ? ຄືຈຸດນີ້ບໍ່ໄດ້ຝັງດິນເດ້ ບໍ່ແມ່ນໄດ້ສາຍໄຟ ສ່ວນຫຼາຍຫຼວງພະບາງເຂົາຝັງໃຕ້ດິນໝົດລະ. ສາຍໄຟຫວາ? ເປັນຫຍັງຄືໄປໃສ່ຢູ່ໃຕ້ດິນກໍໄດ້ຫວາ? ເອົາໃສ່ໃຕ້ດິນ ໂອ້ ມັນຈຶ່ງບໍ່ ອັນນັ້ນນະ ເມືອງທີ່ພັດທະນາເຂົາໃສ່ໃຕ້ດິນໝົດແຫຼະ. ອໍ ບໍ່ຮູ້ເລີຍ. ນີ້ມາທາງພີ້ກໍຈະເຫັນນ້ຳຄານ ແລ້ວກໍນ້ຳຂອງເນາະ ເຮົາຊິລຽບນ້ຳຂອງໄປບາດນີ້. ຄືແພອາຫານ ແພກຸ້ງ ແລ້ວກໍອອກຕູມ. ທາງນີ້ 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 ທາງນີ້. ເອົາ ລຽບແຄມຂອງໄປ. ຖະໜົນສຸວັນນະຄຳພົງ ສ່ວນຫຼາຍມັນຈະເປັນຊື່ບຸກຄົນສຳຄັນໃນປະຫວັດສາດເດີ ຊື່ຖະໜົນເນາະ. ນີ້ ໜຶ່ງວັນກັບຫຼວງພະບາງທີ່ຝັງໃຈແບບບໍ່ຮູ້ລືມຄັ້ງໜຶ່ງ. ບໍ່ຕ້ອງເຂົ້າໄປໃນຫຼາຍແມ່ປູ ຂີ່ລົດນີ້. ນີ້ບ່ອນຊິມາປ່ອງນ້ຳຂອງກັບນ້ຳຄານ. ໂຮງແຮມແມ່ຂອງວິວ ເມືອງປະຫວັດສາດໃນຕຳນານຂອງລາວເດີ ທີ່ຍັງຫຼົງເຫຼືອເນາະ ແບບວ່າເອກະລັກ ແບບວ່າສິ່ງຕ່າງໆທີ່ເຄີຍໃຊ້ໃນເມື່ອກ່ອນນະ ຫຼອດເຫຼືອມາຮອດທຸກມື້ນີ້. ຫຼວງພະບາງ. ນີ້ໂຕອັນເຂົາດອນເຂົາຊິສ້າງໃໝ່ຫັ້ນເນາະ ພຸ້ນແມ່ ເກາະເຂົາຊິສ້າງຂຶ້ນມາ ເນື່ອງຈາກວ່າມັນຈົມຫາຍໄປເມື່ອກ່ອນ. ນີ້ມັນມີເກາະຢູ່ນັ້ນເດ້ ແລ້ວກໍມັນຈົມໄປ. ຫຶ? ຮະລະ ເປັນອີ່ຫຍັງ? ຄືຕອນນີ້ເຮົາເກີດບັນຫາໜ້ອຍໜຶ່ງ ກໍຄືອອກຕົມເນາະ ແພ້ກຸ້ງ ໂຄດບ້ານນອກເລີຍ ຄັນໄປໝົດທັງຕົວ. ຊື່ອັນແມ່ກໍຊອກຫາຮ້ານຂາຍຢາບໍ່ເຫັນ ຊອກຫາຮ້ານຂາຍຢາບໍ່ເຫັນ ເຫັນແຕ່ອັນ ບ້ານພັກ ບ້ານພັກໂຮງແຮມໝົດ. ຊິນດາດເນີຍ ແຄມຂອງວິວ ເອີຍ ອາຫານຫວຽດນາມນີ້ຫວ່າ. ລຽບແຄມຂອງ ອີກຝັ່ງໜຶ່ງຂອງນ້ຳຂອງກໍຈະເປັນອີກເມືອງໜຶ່ງຂອງທີ່ຂຶ້ນກັບຫຼວງພະບາງ ກໍຄືເມືອງນານເດີ ຈະເປັນຊຽງແມນຂອງເພິ່ນເນາະ. ບໍ່ໄດ້ມານານ ນານໆທີ່ໄດ້ກັບມາຢາມຫຼວງພະບາງ. ເຮົາມາໃຫ້ມາເຮັດຫຍັງ ໄປເຂົ້າໄປ ມາດື່ມນ້ຳປັ່ນ ນ້ຳປັ່ນ. ວິວ ວິວສວຍ ຄັກແຮງ. ໂອ້ ຈະຄ້າຍໆກັນເດ້. ແຄມຂອງເດີທຸກຄົນ. ຮັລໂຫຼ. ຕຳຈໍ. ໂອ້ ນີ້ມັນຄືຜູ້ເຖົ້າຜູ້ນາງ ມັນຈະມີຕຳນານ ຄືແບບວ່າເລື່ອງລາວຄວາມຮັກກ່ຽວກັບສອງຜູ້ນີ້ ນີ້ຄື ໂຕນີ້ຄືຜູ້ເຖົ້າ ນີ້ຄືຜູ້ນາງເດີທຸກຄົນເດີ. ລັກສະນະຄືແບບນອນຕາຍ ແບບວ່າຢຽບ ແມ່ນຫຍັງ ແມ່ນຫຍັງກໍຮອງ ເອົາຕີນຮອງພື້ນຫັ້ນນະ. ເຊື່ອ ໄປຖູເອົາ. ຈັກຄົນ? ສອງຄົນເດີ. ຄືເຮົາຊິແກງບ່າວແລ້ວກໍເຮົາຊິຊື້ລາບໄປກິນຢູ່ຫ້ອງ ເພາະວ່າເຮົາແພ້ອາຫານ ແພ້ກຸ້ງ ແພ້ກຸ້ງ ກໍເລີຍວ່າ ຢູ່ດົນບໍ່ໄດ້. ເຮົາເວົ້າຕໍ່ເນາະ ຄື ນີ້ຄືຜູ້ເຖົ້າ ນີ້ຄືຜູ້ນາງ ມັນຈະມີອັນ ແບບວ່າຕຳນານເລື່ອງລາວຄວາມຮັກໃນເມື່ອກ່ອນຫັ້ນນະ. ບໍ່ແນ່ໃຈຄືກັນວ່າມັນເປັນແນວໃດເນາະ ລອງໄປຫາເບິ່ງໄດ້ ເລື່ອງລາວຄວາມຮັກຂອງຜູ້ເຖົ້າຜູ້ນາງນະ. ພູສອງໜ່ວຍ ລັກສະນະແບບວ່າຄົນທີ່ນອນຢູ່ນະ. ໃຈເດີ ໄດ້ ຂອບໃຈຄືກັນ ໄປ. ເຂົ້າໄດ້ເນາະ. ຮະ? ເຂົ້າແອັບດຽວຫວາ? ເຂົ້າແອັບດຽວແມ່ນແຫຼະ. ເຂົ້າ 5000 ເຂົ້າ 5000 ເຂົ້າ ລືມ ຂໍໂທດ. ໄດ້ ບໍ່ເປັນຫຍັງ ເກືອບໄດ້ກິນເຂົ້າຟຣີເລີຍ. ໄປ ຄົນຫຼວງພະບາງເຂົາຈະເວົ້າຫວານເດ້ ຂະໜາດໄຫຼມາຍັງບໍ່ລົງນະ ໄຫຼມາລົງເຮືອຢູ່. ແມ່ນຫວາ? ນະ ຫວານເກີນ. ໄຫຼມາຈົນບໍ່ລົງ ອະໄລວະ? ອີເສມາລົງເຮືອ. ຫວານພົ້ນມາຈົນບໍ່ລົງ. ໃຈເດີ. ຂອບໃຈນະ.